ສະບາຍດີທຸກຄົນເນາະ ແມ່ແກ້ວຈະມາສອນຕາມຄຳຂໍເນາະ ຕາມຄຳຂໍທີ່ FC ຫຼາຍໆຄົນທີ່ທັກເຂົ້າມາຂໍນຳວ່າ ແມ່ແກ້ວສອນວິທີແທກສິ້ນແຄບໃຫ້ແດ່ວ່າຊັ້ນ ສິ້ນແຄບສິ້ນກວ້າງເຮັດແນວໃດເນາະ ພີ່ນ້ອງເນາະ. ອັນນີ້ກໍຄືແບບຄວາມຈິງເລີຍແຫຼະ ທີ່ວ່າແມ່ແກ້ວເຮັດສິ້ນລູກຄ້າເນາະ ສິ້ນລູກຄ້າຢູ່ໃນຮ້ານເນາະ. ອັນນີ້ກໍຄືສິ້ນລູກຄ້າເນາະ ທີ່ແມ່ແກ້ວຕັດແລ້ວແລ້ວວ່າຊັ້ນຊະ ຫຍິບເສັບແລ້ວແລ້ວວ່າຊັ້ນຊະ ບໍ່ທັນໄດ້ຕັດແລ້ວດອກ ແຕ່ວ່າຫຍິບເສັບແລ້ວແລ້ວເນາະ. ບາດນີ້ທຸກຄົນຢາກຮູ້ວ່າສິ້ນແຄບຫຼືສິ້ນກວ້າງເນາະ ນອກຈາກທີ່ວ່າເຮົາວັດແທກແລ້ວ ແລ້ວເຮົາມາຫຍິບເສັບເນາະ ເຮົາມາຫຍິບເສັບສິ້ນລຽບຮ້ອຍແລ້ວ ເຮົາມາຕໍ່ກາງເບິ່ງ. ຄັນຖ້າຢາກຮູ້ວ່າ ເຮົາມາຈັບແບບຊີ້ເນາະ ເໜັບ ເອົາເຂັມໝຸດມາເໜັບເນາະ ເຮົາຢາກຮູ້ວ່າສິ້ນແຄບຫຼືສິ້ນກວ້າງເນາະ ເຮົາກໍເໜັບແບບຊີ້ເນາະ. ແມ່ແກ້ວເຮັດຢູ່ນີ້ກໍເຮັດແບບຊີ້ແຫຼະເນາະ ມາເໜັບ. ເຮົາຢາກຮູ້ວ່າສິ້ນລູກຄ້າມັນໄດ້ຕໍ່ກາງ ມັນແຄບບໍ່ ຫຼືວ່າມັນກວ້າງເນາະ. ອັນນີ້ເປັນລອບທີສອງທີ່ເຮົາແທກເນາະ ທີ່ເຮົາແທກ. ຄັນລອບທຳອິດເຮົາກໍຮູ້ແລ້ວວ່າມັນແຄບເນາະ. ອັນນີ້ແມ່ແກ້ວມາແບ່ງປັນໃຫ້ທຸກຄົນໄດ້ເຂົ້າໃຈເນາະ. ເອົາເຂັມໝຸດມາເໜັບແບບຊີ້ ຄືເຮົາຕໍ່ກາງສິ້ນຫັ້ນແຫຼະເນາະ. ແລ້ວເຮົາມາແທກ ອັນນີ້ສິ້ນລູກຄ້າ ເຮົາມາແທກວ່າລູກຄ້າຊິນຸ່ງໄດ້ຫຼືນຸ່ງບໍ່ໄດ້ເນາະ ເຮົາຢາກຮູ້ແມ່ນເນາະ. ແມ່ແກ້ວຈະສອນໃຫ້ ຈັບເສັບສະໂພກນີ້ ເສັບສະໂພກຊ້າຍເນາະ ອັນນີ້ເພິ່ນປ້າຍເບື້ອງຂວາເນາະ ປ້າຍເບື້ອງຂວາ. ເຮົາກໍມາຈັບເສັບສະໂພກຂອງເພິ່ນນີ້ເດ້ ສະໂພກທີ່ເພິ່ນນຸ່ງໄດ້ນີ້ມັນກວ້າງສ່ຳໃດແມ່ນບໍ່ລະ? ແອວເພິ່ນໃຫຍ່ສ່ຳໃດ? ອັນນີ້ແອວ 39 ເຄິ່ງໄດ໋ນີ້ນະ ເນາະ. ແລ້ວເຮົາມາແທກບາດນີ້ນະພີ່ນ້ອງເດ້ ເຮົາຈັບແບບນີ້ເດ້ ເຮົາຈັບແບບນີ້ແລ້ວເຮົາມາແທກເບິ່ງ ອັນນີ້ສະໂພກທີ່ເພິ່ນນຸ່ງໄດ້ເນາະ ໄລຍະນີ້ ທຸກຄົນ ແນ່ ເຮົາຮູ້ເລີຍວ່າສິ້ນລູກຄ້າແຄບແບບໃດທຸກຄົນເນາະ ເດ້ ເຮົາຈະຮູ້ເລີຍວ່າສິ້ນເຂົາເຈົ້າມັນແຄບ ແຄບພີ່ນ້ອງເນາະ ແຄບຫຼາຍ ເພາະວ່າມັນຢູ່ພີ້ເນາະ ແລະສະໂພກເພິ່ນນີ້ນະ ຄວາມໃຫຍ່ ແລະແອວເພິ່ນຫັ້ນນະ 29 ເຄິ່ງ ແລ້ວສິ້ນແຄບແທ້ແຄບວ່າ ຄັນເຮັດແບບນີ້ເດີທຸກຄົນເດີ ຢາກຮູ້ວ່າສິ້ນແຄບນີ້ ຖ້າວ່າເຈົ້າເໜັບກາງແລ້ວເນາະ ເຈົ້າມາວັດແທກແບບຊີ້ ເຈົ້າມາວັດແທກສິ້ນລູກຄ້າເນາະ ຈັບບ່ອນສະໂພກຄືເກົ່າເນາະ ບ່ອນສະໂພກກັບສະໂພກນີ້ແຫຼະ ຈັບປັບ ແລ້ວໂຕນີ້ນີ້ມາຢູ່ບ່ອນນັ້ນ ແປະບ່ອນນີ້ນີ້ ນີ້ກາຍເສັບໜ້ານີ້ປະມານ 1 ນິ້ວກໍຖືວ່ານຸ່ງໄດ້ເນາະ ກາຍມາ 1 ນິ້ວຖືວ່ານຸ່ງໄດ້ພີ່ນ້ອງເນາະ ຖືວ່າສິ້ນລູກຄ້ານຸ່ງໄດ້ເນາະ. ກໍຈະປະມານນີ້ເດີທຸກຄົນເດີ ແມ່ແກ້ວແບ່ງປັນໃຫ້ ຖ້າຜູ້ໃດທີ່ຢາກໄດ້ກໍເອົາໄປນຳໃຊ້ລອງເບິ່ງເນາະ ຢາກໄດ້ຄວາມຮູ້ນີ້ໄປໃຊ້ລອງເບິ່ງທຸກຄົນ ຖ້າບໍ່ມັກແລ້ວກໍບໍ່ເປັນຫຍັງເນາະທຸກຄົນເນາະ ບໍ່ມັກກໍເລື່ອນຜ່ານໄດ້ເດີທຸກຄົນເດີ. ຖ້າຜູ້ໃດທີ່ວ່າຟັງແລ້ວມີຜົນປະໂຫຍດເນາະ ໃຫ້ກັບຕົວເອງ ກໍຝາກທຸກຄົນແຊຄລິບນີ້ອອກໄປໄດ້ເດີ.